ສະບາຍດີແມ່ເຮືອນແມ່ຊານ ຫຼືວ່າສາວໆທຸກຄົນ. ມາມື້ນີ້ເຮົາມາຮຽນເຮັດອ່ອມໄກ່ໃສ່ໝາກໂຕນ ຫຼືວ່າໃສ່ໝາກຟັກ. ຂ້ອຍບໍ່ຮູ້ວ່າແຂວງອື່ນເຂດອື່ນເອີ້ນແນວໃດ ແຕ່ວ່າຂ້ອຍເອີ້ນໝາກຟັກ ຫຼືວ່າໝາກໂຕນ. ອັນນ່າ ວິທີເຮັດບໍ່ໄດ້ຍາກ ແລ້ວກະຂ້ອຍຈະແນະນຳເນາະ ຖ້າວ່າຜູ້ໃດທີ່ຢູ່ຕ່າງປະເທດຈະຫາຊື້ໄກ່ແບບແຊບໆຫັ້ນນະ ອອກໃກ້ຄຽງຄືບ້ານເຮົາ ກໍຄືເອົາໄກ່ເປັນທີ່ວ່າກິນຄອນ ໄກ່ເຫຼືອງ ເວົ້າງ່າຍໆເນາະ. ມັນຈະມີໄກ່ສີອອກເຫຼືອງໆ ເຫັນບໍ່? ໜັງມັນຈະອອກເຫຼືອງ ແຕ່ວ່າຖ້າເປັນໄກ່ສີຂາວມັນຈະບໍ່ຢາກແຊບສຳລັບຂ້ອຍ. ແຕ່ໄກ່ສີເຫຼືອງນີ້ມັນຈະອອກເປັນຄ້າຍໆຄືໄກ່ບ້ານເຮົາເລີຍຫັ້ນແຫຼະ ໃກ້ຄຽງທີ່ສຸດ. ກໍຄືຖ້າວ່າເວລາທ່ານໃດ ຫຼືວ່າຜູ້ໃດ ຫຼືວ່າຄົນໃດທີ່ໄປຫາຊື້ຢູ່ເມືອງນອກຫັ້ນນະ ຢາກຫາຊື້ໄກ່ທີ່ແບບແຊບ ຕ້ອງຫາທີ່ວ່າໂຕສີເຫຼືອງໆ ເພາະວ່າໜັງມັນຈະອອກແບບຫຍາບໆໜ້ອຍໜຶ່ງ ແລ້ວກະແຊບນົວນະ ໄກ່ອັນນີ້ນະ. ຂ້ອຍມັກ ໃນເວລາຂ້ອຍເຮັດຕົ້ມເຂົ້າປຽກ ຫຼືວ່າເຮັດແກງເອາະອ່ອມຕ່າງໆ ຂ້ອຍມັກໃຊ້ໄກ່ເຫຼືອງ ເພາະວ່າເນື້ອມັນຈະອອກແບບຫຍາບ ມັນບໍ່ຄືໄກ່ສີຂາວເນາະ. ໄກ່ນີ້ປະມານໂລປາຍເດີ. ຫຼັງຈາກເຮົາພັກເປັນຕອນແລ້ວ ເຮົາກະມາທຸບຫົວສີໄຄນີ້ປະມານສອງຫົວນ້ອຍ. ຖ້າຜູ້ໃດມີຫົວໃຫຍ່ກໍເອົາໃສ່ໜຶ່ງຫົວເລີຍກໍໄດ້. ທຸບແລ້ວເຮົາກໍມັດ. ອັນນີ້ນີ້ຄືເປັນເຄື່ອງທີ່ວ່າແກ້ຄາວເນາະ ດັບກິ່ນຄາວ ກໍຄືມີກະທຽມ ຫົວຫອມ ກະທຽມໃສ່ໄປໂລດຫົກຫົວ ເຈັດຫົວ ເຈັດງິມຫັ້ນແຫຼະ. ຫົວຫອມແດງກໍໃສ່ໄປໂລດຕາມທີ່ເຮົາມັກກິນຫັ້ນແຫຼະ. ອັນນີ້ນີ້ຄືຂ່າສອງຜານໃຫຍ່ ແລ້ວກໍໃສ່ຫົວສີໄຄລົງໄປ ແລ້ວກໍໃສ່ເຄື່ອງທີ່ວ່າແກ້ຄາວ ຫຼືວ່າອັນດັບກິ່ນຄາວລົງໄປ. ແລ້ວກໍໃສ່ນ້ຳປາແດກ ນ້ຳປາແດກນີ້ໃສ່ປະມານ 100 ມິລລີ ຫຼືວ່າ 60 ມິລລີ ໃສ່ໄປໂລດ. ຂ້ອຍເປັນຄົນມັກຄ່ອນຂ້າງກິນເຄັມ. ໃສ່ຜົງຂະໜໍ່ໄປສອງບ່ວງນ້ອຍ ແລ້ວກໍເກືອນະປະມານສອງບ່ວງນ້ອຍ ແລ້ວກໍຂົ້ວບາດນີ້ນະ ຂົ້ວຫອມໆ ໃຫ້ມັນຫອມໆ ປາແດກຫອມທຸກຢ່າງ ໃຫ້ມັນຫອມຫັ້ນແຫຼະ. ອັນນີ້ນີ້ຄືແມ່ຂ້ອຍລາວພາເຮັດກິນໄດ໋ ລາວຕ້ອງຂົ້ວຫອມໆກ່ອນ. ຫຼັງຈາກຂົ້ວຫອມແລ້ວ ກໍຕື່ມນ້ຳໃສ່ລົງໄປ. ນ້ຳນີ້ໃສ່ໄປໂລດລິດເຄິ່ງຫາ 2 ລິດເດີ. ແລ້ວກໍເຮົາກໍຕົ້ມໄຟກາງປະໄວ້ ຕົ້ມໄກ່ຫັ້ນແຫຼະ. ແລ້ວກໍເຮົາກໍມາ ອັນນ່າ ມາຊອຍ ຊິວ່າຈັ່ງໃດ ອັນນີ້ແຫຼະເຂົາເອີ້ນໝາກໂຕນ ຫຼືວ່າໝາກຟັກ. ບໍ່ຮູ້ວ່າພີ່ນ້ອງທາງຝັ່ງໄທນະ FC ໄທນີ້ ຊຸມເຈົ້າເອີ້ນແນວໃດເກາະ ແຕ່ວ່າຂ້ອຍນີ້ເອີ້ນໝາກໂຕນ ຫຼືວ່າບາງເທື່ອກໍໝາກຟັກ. ມັນມີແຕ່ລະເຂດ ແຕ່ລະແຂວງ ມັນກໍເອີ້ນບໍ່ຄືກັນເນາະ ແຕ່ວ່າອັນດຽວກັນຫັ້ນແຫຼະ. ຂ້ອຍໃສ່ໂລໜຶ່ງເດີ ໝາກໂຕນ ຫຼືວ່າໝາກຟັກນີ້. ຖ້າຜູ້ໃດບໍ່ມີໝາກອັນນີ້ ເຮົາສາມາດໃຊ້ໝາກອຶກໍໄດ້. ແລ້ວກໍເອົາໄປລ້າງຈັກໜ້ອຍໜຶ່ງກ່ອນ. ລ້າງນ້ຳສອງນ້ຳຫັ້ນແຫຼະພວກເຈົ້າ ລ້າງພໍໃຫ້ແບບນ້ຳຢາງມັນອອກ. ອັນນີ້ນີ້ຄືເຮົາຊິມເບິ່ງລົດຊາດ ແລ້ວກະໄກ່ພໍດີ ອັນ ເປື່ອຍແລ້ວ ແຕ່ວ່າຂ້ອຍເປັນຄົນທີ່ບໍ່ມັກກິນໄກ່ເປື່ອຍ ຂ້ອຍມັກອອກຫຍາບໆແດ່ໜ້ອຍໜຶ່ງ. ແລ້ວກະເຮົາກະເອົາ ອັນນ່າ ໝາກໂຕນ ຫຼືວ່າໝາກຟັກນີ້ໃສ່ລົງໄປ ແລ້ວກະຕົ້ມໄປອີກ. ໃນຕອນທີ່ເຮົາຕົ້ມເນາະ ເຮົາກະມາຕຳເຂົ້າເບືອ. ຖ້າວ່າຜູ້ໃດທີ່ແບບວ່າກິນເຂົ້າເບືອບໍ່ໄດ້ ແພ້ກະເພາະ ມີໄດ໋. ແຕ່ກີ້ຂ້ອຍກະເປັນຄົນທີ່ແບບວ່າກິນເຂົ້າເບືອບໍ່ໄດ້ ຂ້ອຍແພ້ກະເພາະ ຂ້ອຍກະໃສ່ເປັນແປ້ງສາລີ ຫຼືວ່າແປ້ງມັນສຳປະຫຼັງ ແປ້ງສິງກະໂປ ຄົນລາວເອີ້ນເນາະ ກະກອຍໃສ່ໃນນ້ຳ ເຮົາກະມັກຂຸ້ນມັກໜຽວສ່ຳໃດກະແລ້ວແຕ່. ແຕ່ອັນນີ້ນີ້ຄືເຂົ້າເບືອນີ້ປະມານ 50 ກຣາມ ຫຼືວ່າເຄິ່ງຂີດ ເວົ້າງ່າຍໆ. ເຮົາຕຳແລ້ວເຮົາກະໃສ່ນ້ຳຈັກຖ້ວຍໜຶ່ງ ແລ້ວເຮົາກະກອຍໆ ເຮົາກະເອົາມາໃສ່ໃນແກງທີ່ເຮົາຕົ້ມ. ເຮົາກະຊິມເບິ່ງວ່າໝາກຟັກນີ້ເລີ່ມສຸກແລ້ວ ເຮົາກະໃສ່ເຂົ້າເບືອລົງໄປ. ຫຼັງຈາກເຮົາຊິມລົດຊາດທຸກຢ່າງ ທຸກຢ່າງແຊບລຽບຮ້ອຍ ເຮົາກະໃສ່ຜັກອີ່ຕູ່. ຜັກອີ່ຕູ່ນີ້ພາສາໄທອີສານ ຫຼືວ່າໄທນີ້ເພິ່ນເອີ້ນໃບແມງລັກບໍ? ໃບແມງລັກນີ້ລະເນາະ ຄິດວ່າ ແຕ່ວ່າພາສາລາວເຂົາເອີ້ນຜັກອີ່ຕູ່. ເປັນອັນລຽບຮ້ອຍ ແລ້ວກະຕຽມຊອຍ ຈັດຈານເສີບໄດ້ເລີຍ. ອັນນີ້ແຫຼະເຂົາເອີ້ນອ່ອມໄກ່ ອ່ອມໄກ່ໜຽວໃສ່ໝາກຜັກ. ລອງເຮັດເດີ ວິທີເຮັດບໍ່ໄດ້ຍາກ ງ່າຍໆ ຜູ້ໃດກໍເຮັດໄດ້ ແຊບ ອາຫານບ້ານໆ. ບາຍບາຍ.